ບາຍດີ ສະຫວັດດີ FC ເບິດທຸກຄົນ ພໍ່ແມ່ພີ່ນ້ອງ. ມື້ນີ້ມາພໍ້ກັບບ່າວບ່າງຢູ່ໃນຊ່ອງຢູທູບບ່າວບ່າງເນາະ. ບ່າວບ່າງກະຊິພາມາບ້ານນ້ອງດຳກ່ອນ ພໍ່ແມ່ພີ່ນ້ອງ ມາຫານ້ອງດຳກ່ອນເນາະ. ໄປ ຈັກໜ້ອຍຈັ່ງຊິເຮົາໄປຫານ້ອງລອຍ. ທີ່ໂທ້ ນ້ອງດຳເຮັດເພິ່ນລະຢູ່ຫັ້ນນະ ເຮັດເພິ່ນລະຢູ່ນ້ອງດຳ. ໂອ້ ໄປທາງເລີມາແລ້ວງົວຄວາຍ. ເອີ ບຸນເພັງນຳ ບຸນເພັງຢູ່ກັບເອື້ອຍດຳ. ສະບາຍດີບຸນເພັງ ສະຫວັດດີຄ່ະ ສະຫວັດດີຄ່ະດູ ນົບ ນົບ ນົບກ່ອນ ສະຫວັດດີຄ່ະ. ປ້າໂທ້ ຫັນແທ້ໆ ເສື້ອຜູ້ບ່າວຫັ້ນ. ໂອ້ໂຫ ໂຫ ໂຫ ວ່າຊັ້ນ. ເອີ ຮູ້ຈັກເຢາະຜູ້ບ່າວແລ້ວເນາະ ບຸນເພັງ. ຮະ ຮູ້ຈັກເຢາະຜູ້ບ່າວແລ້ວ. ເຈົ້າເອີ້ນໃສ່ໃຜຕະກີ້ໜຶ່ງນີ້? ເອີ້ນໃສ່ຜູ້ບ່າວເອື້ອຍດຳບໍ່? ບໍ່. ແມ່ນ. ນ້ອງດຳກໍບໍ່ໄດ້ໄປທາງເລີ ພໍ່ແມ່ພີ່ນ້ອງ. ພໍ່ໄປໃສແລ້ວຊະ? ໄປນາແຊງ. ໂອ້ ພໍ່ໄປນາແຊງ ແມ່ກໍໄປ. ເອີ ມີແຕ່ນ້ອງດຳຢູ່ເຮືອນ. ບອກໄປແຫຼະ. ບໍ່ບຸນເພັງ ຢາກບອກໄປແຫຼະ. ຮະ ຢາກບອກໄປແຫຼະເດ້. ມື້ນີ້ວັນທີເທົ່າໃດ? ມື້ນີ້ຮູ້ຈັກຢູ່? ຮະ ຮະ ເວົ້າຄັກແນ່ ເວົ້າຄັກແນ່ ເວົ້າຄັກແນ່ດູ. ວັນທີເທົ່າໃດ? ຖາມເອື້ອຍດຳດູ ຖາມເອື້ອຍດຳກ່ອນ. ໄປແລ້ວ ໄປແລ້ວເອື້ອຍ ວັນທີອັນນີ້ ຮະ ເທົ່າໃດ? ບ່າວເວົ້າ ບ່າວເວົ້າມື້ນັ້ນນະ ວ່າວັນທີເທົ່າໃດຊະ? ວັນທີ 26. ເອີ ວັນທີ 26 ແລ້ວມີຫຍັງ? ວັນທີ 23. ວັນທີ 23. ເອີ ແມ່ນບໍ່? ບໍ່ແມ່ນ. ວັນທີ 26 ນະມີຫຍັງ? ວັນທີ 26 ນະ. ວັນທີ 26. ເອີ ແລ້ວມີຫຍັງບັດນີ້? ໄດ້ຫຍັງວັນທີ 26? ຮະ ຮະ ໄດ້ຫຍັງ? ມາພີ້ຕິ ພີ້ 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 ມານັ່ງເວົ້າພີ້ມາ ມາພີ້ກ່ອນ. ເຕີບປານໃດເລີ ເຕີບປານໃດ ພີ້ມາ ມີນາ ມີນາ ເຕີບປານໃດເລີ. ບຸນເພັງ ເສື້ອປານນັ້ນວ່າຈະໄດ້ວ່າຊັ້ນ ແນ່ໄປແຫຼະ. ເພິ່ນກໍມາຫຼິ້ນນຳນ້ອງດຳ ພໍ່ແມ່ພີ່ນ້ອງເອີຍ. ນ້ອງດຳ ໝູເພິ່ນເລີຍນະ ແນ່ໆ ເຫົ່າແລ້ວ ນ້ອງດຳ. ເຊັດບາດນີ້ ມັນດຸດບໍ່? ເອີ ໂອ້ ເຂົ້າໄດ້ເສີຍທຸກຄົນ. ໝູນ້ອງດຳເອງມີຈັກແນວນີ້ຮະ. ຈຸບ ຈຸບ ເຊັດ ນ້ອງດຳຊິຈັບມັນຮ້ອງອີກໆ ແລ້ວບາດນີ້. ເອົາເບິ່ງເຈົ້າ. ເອີ ມັນລິບເຮົາໂລດທຸກຄົນ ມັນຮູ້ຈັກບ່ອນເຮົາ. ຈັບໄດ້ບໍ່? ນີ້ໆ ທາງຫຼັງນີ້ໂຕໜຶ່ງ. ບຸນເພັງ ຈັບໝູເສື້ອດຳຫາ ເບິ່ງແດ່ ມັນມີອໍຊ່ຳນີ້. ນີ້ໆ ໂຕໜຶ່ງນີ້. ຈຸ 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 ຈຸ. ເຊັດ ເຊັດ ເຊັດ. ເອີ ເຮົາໄດ້ອອມໄມ່ໄດ້ບາດນີ້ເນາະ. ເຮົາໄດ້ອອມໄມ່ໄດ້ ອອກແລ້ວ. ເອີ ມັນອອກແລ້ວ ພໍ່ແມ່ພີ່ນ້ອງເອີຍ. ເຕີບປານໃດເລີ ເຮີ້ຍ ເຕີບປານໃດ. ມາພີ້ຊິຖາມນີ້ ມາພີ້. ນ້ອງດຳກໍມາຄືກັນ ນ້ອງດຳກໍມາ. ບຸນເພັງກໍພໍໄດ້ເວົ້າຫຼິ້ນ ພໍໄດ້ນັ່ງຫຼິ້ນນຳນ້ອງດຳນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ສອງຄົນເພິ່ນກໍໄດ້ ພໍໄດ້ເປັນໝູ່ກັນວ່າຊັ້ນຊິ ພໍໄດ້ເວົ້າ ພໍໄດ້ຫຼິ້ນນຳກັນ. ແຕ່ລະມື້ບຸນເພັງກໍມາຫຼິ້ນນຳເອື້ອຍດຳຕະຫຼອດບໍ່? ຫື? ບໍ່ບຸນເພັງ ຈະມາຫຼິ້ນນຳເອື້ອຍດຳຄູ່ມື້ບໍ່? ຮະ? ເຂົາວ່າອັນປົກກະຕິນ້ອງດຳຫັ້ນລັກອາຍແມ່ນນະນ້ອງດຳ? ບັດບ່າວບ່າງມາຖ່າຍໃຫ້ເພິ່ນມີແຕ່ອາຍເດ້ວ່າຊັ້ນ ແມ່ນນະ? ຮະ? ໂອ້ຍ ມັນຊິຫັກເດ້ນ້ອງດຳ. ຮະ? ເອີ ມັນບໍ່ຫັກບໍ່? ເອີ ນ້ອງດຳເພິ່ນກໍຢູ່ເຮືອນ ພໍ່ແມ່ພີ່ນ້ອງ. ໂງ່ເດ້ຊະ ນ້ອງດຳໄປເສີຍລະ. ບຸນເພັງ ເອົາຢູ່ໃສຊອຍຫະ? ຮະ ມາພີ້ຕິ ຄັນຊິເອົາມາພີ້ ມາພີ້. ນີ້ໆ ມີໃຫ້ຢູ່ນີ້ ແຕ່ບໍ່ຮູ້ວ່າຊິຖືກໃຈບໍ່ ຫຼືວ່າຈັ່ງໃດ ແບບນີ້. ແຕ່ວ່າອັນນີ້ບໍ່ແມ່ນໄດ໋ ຄືຂອງເຈົ້າໂຕເກົ່າຫະ. ໂຕນີ້ເປັນລຸງ ໜ້າຈະລຸງພໍ່ຄູນໂຕນີ້. ມາໃຫ້ເສີເຮີ ມີຕ້ອງແກະເຈອັນນີ້ເນາະ ແຂນໄວ້ເລີຍ. ຮະ ໃສ່ແຫຼະ ໄປເອົາໃສ່ທາງໃດລະ? ໂອ້ ເຂົ້າທາງນີ້ ມາໃສ່ໃຫ້ມາ. ໄດ້ແລ້ວເດີ ວັນທີ 26 ເດີພີ່ນ້ອງ. ນີ້ ໄປຫາເລາະມື້ເຊົ້ານີ້ ເລາະຮອບທີບບຸນເພັງ ເພື່ອຊິໄດ້ໃຫ້ເຈົ້າອັນນີ້ຫະ. ບໍ່ແມ່ນໂຕ ຮະ ນີ້ ໂຕໃດຊັ້ນ? ມັນກໍບໍ່ຖືກແລ້ວເນາະ. ແບບໃດ? ນີ້ ໃສ່ວ່າແບບນີ້ ເບິ່ງຊິໄປແກ່ເອົາເສື້ອສີແດງໆ ຈະມາແກ່ໃຫ້ ເອົາບໍ່? ເອົາແມ່ນນັ້ນບໍ່? ເອົາອີກຊະ ພີ່ມາ ພີ່ມາ ພີ່. ໂຕໃດ? ເຂົາກໍບອກໃຫ້ປ່ຽນນະວ່າ ຊື້ມາເລີຍ ແຂນໄວ້ໂລດ. ເຈົ້າມາເບິ່ງນີ້ ພະງາມກວ່າພະໂຕນັ້ນອີກ. ມາເບິ່ງໃກ້ໆ ຮະ ນີ້ ນີ້ ເບິ່ງໃກ້ໆດູ. ອີຫຼອຍເຄີຍເຫັນຢູ່ພະ ຄັນອີຫຼອຍເຫັນພະໄດ້ຊິເຮັດແນວໃດ? ນົບ ຕະວິດອ້າຍວ່າຊິເອົາເປັນສາຍຊອຍໃຫ້ແບບອັນແມ່ເຈົ້າຫັ້ນແຫຼະ. ຢ້ານບຸນເພັງມີມັກເດ້ ບຸນເພັງຢາກໄດ້ເຊືອກສີດຳ. ອ້າຍວ່າຊິໄປຊື້ເຊືອກສີແດງອີກມາໃຫ້. ໂອ້ຍ ຢ້ານແຮງບຸນເພັງແຮງບໍ່ມັກແລ້ວອະ ກໍເລີຍເອົາໂຕນີ້ຊິ. ແຕ່ໜ້າກ່ອນ ຄັນມີເງິນອີກກ່ອນຈັ່ງຊິຊື້ມາໃຫ້. ສີລາຍ ເນາະ. ບັດນີ້ເອົາໃສ່ຄໍເງິນເນາະ ບັດນີ້ເນາະ ໃສ່ຄໍເງິນເປັນກີ້ດາວເນາະ. ອັນນີ້ແຂນໄວ້ ກາງຄືນຢ່າລືມນົບເດີ. ມື້ຄືນນີ້ນົບຢູ່ ອ້າຍບອກໃຫ້ນົບ ບໍ່ນົບຊ້ຳ ນອນຫຼັບປະ. ຮະ? ເຂົາໃຫ້ນອນ ເຂົາໃຫ້ນອນເລີຍ. ນ້ອງເດ້ບໍ່ໄດ້ໃຫ້ບໍ່? ບໍ່ ມັນ ອັນນີ້ ສັ່ນລະເວີອີກ. ຜູ້ໃດສັ່ນລະເວີ? ແອມ ນ້ອງ ພໍ່ບໍ່ສັ່ນລະເວີ? ບໍ່ ຕົກນ້ຳ ບໍ່ຕົກນ້ຳ. ມາໃສ່ມາ ອັນໂຕຢູ່ຄໍຂຽວໆຫັ້ນແຫຼະໃຫ້ບ່າວເດີ ເນາະ ນ້ອງດຳເນາະ. ໂຕນີ້ໄດ້ແກ່ແນວໃດຊະນ້ອງດຳ? ບໍ່ຮູ້ ນ້ອງດຳຊິໄປຫາງົວແລ້ວບໍ່ຈັກແຫຼະ. ບໍ່ໄດ້ເອົາເມືອອ້າງແມ່ເດ້. ຖາມເອື້ອຍດຳຢູ່ ງາມຢູ່? ຖາມເອື້ອຍດຳດູບັດນີ້ ງາມບໍ່ເອື້ອຍດຳ? ງາມຢູ່ບໍ່? ຖາມເອື້ອຍດຳດູຫາ. ເບິ່ງແດ່ ເອື້ອຍດຳກໍແພງສ່ຳນ້ອງເລີຍເດ້ນີ້. ເອົາເຮັດນ້ອງເລີຍນ້ອງດຳ. ເອົາຢູ່ບໍ່ເຮັດນ້ອງຫາ? ເນາະ ບຸນເພັງ ເປັນນ້ອງເອື້ອຍດຳເລີຍຊິ. ບັດບຸນມີກໍໃຫ້ອ້າຍເລີຍ. ອ້າຍຊິເອົາເມືອເຮັດນ້ອງເລີຍເນາະ. ແນມເບິ່ງດູຫາ ງາມຢູ່ ເຄີຍເຫັນຢູ່. ໂອ້ຍ ຢາກໄດ້ອັນນີ້ນີ້ນະ ນີ້ໆ ຢາກໄດ້ອັນຂຽວໆເນາະ ນ້ອງດຳເນາະ. ມາປັນໃຫ້ຊະ. ອ້າວ ຮະ ບໍ່ໃຫ້ ມັນບໍ່ເຫ່ຍຕິ? ນ້ອງດຳ ອັນ ໃສ່ເນັດຫຼັກເພິ່ນ ນ້ອງດຳ ຕົວນັ້ນເຫ່ຍແລ້ວ. ເກົ່າ ເຕີມແບບໃດ? ເຕີມເປັນເດືອນບໍ່? ເຕີມເປັນມື້. ບຸນເພັງໄດ້ເບິ່ງນຳຢູ່. ບຸນເພັງກໍໄດ້ມາເບິ່ງນຳ. ເຕີມ 10 ພັນນີ້ໄດ້ຈັກມື້? 10 ພັນ ສີ່ມື້ ສີ່ມື້. 10 ພັນ ສີ່ມື້. ຫຼິ້ນເຕັມທີ່ ເບິ່ງຢູທູບ ເບິ່ງເຟສ ເບິ່ງຮູບກາຕູນ. ບໍ່ ຫຶ? ບໍ່ໄດ້ເບິ່ງກາຕູນ. ໂທຜູ້ບ່າວ ໂທຜູ້ບ່າວນະ. 10 ພັນໄດ້ສີ່ມື້ແມ່ນບໍ່? ແມ່ນບໍ່? ຮະ? ໂດຍ. ຊິໃຫ້ນ້ອງດຳໄປຊື້ບັດທຸກຄົນ. ເອົານີ້ ອ້າຍໃຫ້ ເອົາໄປຊື້ບັດ. ມື້ໜ້າຈັ່ງຊິມາໃຫ້ນ້ອງດຳພາເບິ່ງເນາະ. ເພາະມື້ນີ້ອັນມາຖາມນ້ອງດຳຊື່ໆ ວ່າເພິ່ນຊື້ບັດຫຼັກເກົ້າເພິ່ນວ່າ. ໄປຖ່າຍຢູ່ນັ້ນນະ. ຖ່າຍຢູ່ໃສ? ຖ່າຍຢູ່ນີ້ ຖ່າຍເລີຍ. ຫ້ຖ່າຍແດ່ ຄົນງາມເນາະ. ໃຫ້ດຳ ໃຫ້ເອື້ອຍດຳມັດໃຫ້ງາມຜົມ ໃຫ້ດຳບີໃຫ້ ມັນຈັ່ງງາມ. ເອົາ ກັດແກ້ມເອື້ອຍດຳໝຸ່ນນີ້ແຫຼະ ພີ່ນ້ອງເພັງ. ຢາກເຫັນຄົນຕົກເປເດ້ເນາະ. ພໍດີເລີຍ ທັງເອື້ອຍທັງນ້ອງເນາະ ທັງເອື້ອຍທັງນ້ອງເລີຍແຫຼະ ຕົກເປນີ້ ເພິ່ນຊິເຈັບ. ເອົາ ບຸນເພັງກິນເຂົ້າກັບຫຍັງເຊົ້ານີ້? ຫຶ? ບຸນເພັງ ຈາໂດຍກັບອີ່ຫຍັງ? ຂຽດ. ຂຽດ. ພໍ່ໄປຫາບໍ່? ໂດຍ. ແມ່ໄປໃສລະຊະ? ຢູ່ເຮືອນ. ພໍ່ເດ? ພໍ່ຢູ່ເຮືອນບໍ່? ບໍ່. ພໍ່ຢູ່ໃສ? ໂອ້ຍ ໄມ້ຢາກກັດເກົາເລີຍ ບຸນເພັງນີ້ເນາະ. ນ້ອງດຳໄດ້ກິນເຂົ້າກັບເພິ່ນເຊົ້ານີ້? ກິນປາ ບໍ່ໄດ້ກິນນະ. ຢາກ ບັດແລ້ວເຈົ້າມັດໃໝ່ເດີ ຜົມເອີຍ ດຳມັດໃຫ້ເດີ ຢ້ານມັນຈົກຕາເດີ. ບໍ່ ມັດແບບມັດຈຸກ ມັດໄປທາງຫຼັງເລີຍ. ອັນນີ້ຢູ່ນີ້ ໃຫ້ດຳຕັດໃຫ້ເລີຍ ຕັດໃຫ້ມັນພຽງເລີຍ ມັນຈັ່ງສວຍເໝືອນລູກຄົນໄທເລີຍ. ໂອ້ຍ ເປັນບ້າເຈົ້າ. ຮະ? ເປັນບ້າ. ອ້າວ ຊິເປັນບ້າແນວໃດ? ກໍງາມເລີຍແຫຼະ ຕັດທາງໜ້າເລີຍ. ເຮັດແບບເອື້ອຍດຳບໍ່? ເຮັດແບບເອື້ອຍດຳກໍງາມ. ພຸ້ນ ເອົາໄປຂວ້າງໃສ່ຫູພຸ້ນ. ໂອ້ຍ ເນາະ ປະຈຸໂອ້ຍ. ອາບແລ້ວນ້ຳເຊົ້ານີ້ຮະ ຢ້ານມີແພ້ເອື້ອຍດຳຊ້ຳ. ຮະ? ເຈົ້າບໍ່ໄດ້ອາບບໍ່? ໜາວບໍ່? ເຈົ້ານະຍັງອາບ ຂີ້ຕົວະຫັ້ນນະ ຈັກອາບນ້ຳຈັກເທື່ອ. ບໍ່ ນ້ອງດຳ ບຸນເພັງອາບນ້ຳຢູ່. ນີ້ ບໍ່ຮູ້ວ່າ ບຸນເພັງກໍໄດ້ອາບນ້ຳ ອາບຢູ່ນ້ຳຫະ. ຫົດແລ້ວບໍ່ ຫົວສີໄຄນະ ໄປຫົດຫົວສີໄຄໄປ. ບໍ່ ບໍ່ໄດ້ຫົດ. ເອີ ມັນກໍຕາຍແລ້ວບໍ່? ຕາຍ. ໃຊ່ວ່າຊິຫົດ ຕາຍໄປແລ້ວ. ນີ້ ກໍໄປຫົດແລ້ວບໍ່? ໂອ້ຍ ມັນເພິ່ນຢາກໃຫ້ນ້ອງກິນ. ເບິ່ງ ຊິຈັບໂກບເອົາເບິ່ງ. ໄປໄລ່ໂງ່ແລ້ວໄປທຸກຄົນ. ເອົາ ສ່ຳນີ້ແຫຼະ ດຽວວິດີໂອໜ້າຈຶ່ງມາພໍ້ກັນໃໝ່ເນາະ. ກໍຄືຈະເຮົາໄປພຸ້ນ ທາງໃນບ້ານເພິ່ນພຸ້ນລະ ຊິເຮົາໄປພຸ້ນກ່ອນທຸກຄົນເອີຍ. ເອົາ ເປັນກຳລັງໃຈໃຫ້ກັນພໍ່ແມ່ພີ່ນ້ອງເອີຍເນາະ ທຸກຄົນທຸກທ່ານ. ຄລິບນີ້ກໍບ່າວຫວ່າງຂໍຂອບພະຄຸນເບິດທຸກຄົນ ທຸກ FC ທຸກການຮັບຊົມ ແລະ ການຄອມເມັນເນາະ. ບ່າວຫວ່າງກໍຈະເຂົ້າມາຫານ້ອງລອຍໃນຄລິບຕໍ່ໄປ. ພີ່ນ້ອງ ຄລິບນີ້ມາຫານ້ອງດຳເນາະ. ພຸ້ນນະ ພຸ້ນ ລາວໄປຫາໄລ່ໂງ່ທຸກຄົນເດ້.